ຫາຍາກສຸດໆທຸກທ່ານ ລຸ້ນນີ້ ເປັນອີຊູຊູດີແມັກ ເປັນໂຕໃໝ່ລ່າສຸດ ທ້າຍປີ 25 ນຳໃຊ້ 26 ເດີທຸກທ່ານເດີ. ສີຂາວມຸກງາມໆ ເປັນຈັກ 2.2 ເນາະ. ໂຕນີ້ເປັນຈັກໂຕໃໝ່ເດີ ເກຍກະປຸກຫົກສະປີດ ສວຍໆເທ່ໆເດີທຸກທ່ານເນາະ. ດຽວຊິພາທຸກທ່ານເຂົ້າໄປເບິ່ງລົດນຳກັນເນາະ. ສະພາບຂອງແຈກຂອງແຖມ ຖືວ່າມີໃຫ້ຄົບທຸກທ່ານ ໃນຊ່ວງເນາະ ໃນຊ່ວງປີໃໝ່ລາວ ຫຼືວ່າຕ້ອນຮັບລະດູຝົນເນາະ. ຂອງແຈກຂອງແຖມຖືວ່າຈັດເຕັມເດ້ ພາທຸກທ່ານເບິ່ງດ້ານໜ້າເນາະ. ໂຕນີ້ຈະໃຫ້ມາເປັນຕາ LED ຖືວ່າເທ່ໆເດີແບບນີ້ເນາະ ຫຼູຫຼາເນາະ. ແລ້ວກໍພ້ອມກັບຊ່ອງລະບາຍອາກາດເນາະ ເວລາເຮົາແລ່ນເຮົາຫຍັງ ຖືວ່າອອກໂຕຊັດໄດ້ດີ ສວຍໆງາມໆ. ແລ້ວກໍຈະມີໂຕລະບາຍອາກາດເຂົ້າໄປໃນຫ້ອງຈັກ ຈົນຈະເຮັດໃຫ້ຈັກເຢັນຂຶ້ນ ເທ່ໆເລີຍເນາະ. ສີຂາວມຸກ ເກດໂຕແຊັດເດີ ມີແອຫຼັງກັນນີ້ ເບາະໜັງເນາະ ແມັກເນາະ. ຢາງກໍຈະໃຫ້ມາເປັນຂອບ 18 ແລ້ວກໍຈະເປັນບັນໄດເທ່ໆແບບນີ້. ທາງຫຼັງກໍຈະເປັນຕາເລກສາມ ພ້ອມກັບສະຕິກເກີອີຊູຊູດີແມັກເນາະ ພ້ອມກັບຈັກ 2.2 ແມັກຟອດເນາະ ຄັນນີ້ ຈັກໂຕໃໝ່ເດີ ປະຢັດນ້ຳມັນພ້ອມກັບແຮງພ້ອມເຈົ້າ. ໃຜທີ່ຊ່ວງນີ້ອັບເກດຈາກ 1.9 ມາເປັນ 2.2 ເນາະ ງາມໆເທ່ໆເດ້. ຕາບໂລຈະໃຫ້ມາເປັນຕາບໂລສາຍເດີມເນາະ ແລ້ວມີລຳໂພງ ລຳໂພງພ້ອມເຈົ້າ. ຈໍເປັນຈໍສຳຜັດສອງລະບົບ ຮອງຮັບແອັບເປິນຄາເພໃຫ້ພ້ອມ ເກຍກະປຸກຫົກສະປີດ ເບາະໜັງຖືວ່າຫຸ້ມຫໍ່ໂຕເຮົາໄດ້ດີເນາະ ນັ່ງນຸ້ມ ບໍ່ປວດແອວ ບໍ່ປວດຫຼັງ ສຳລັບລຸ້ນນີ້ເນາະ. ເຮັດອອກໄປດ້ານງາມ ສວຍໆ ທາງຫຼັງ ມາເບິ່ງນຳກັນ. ທາງຫຼັງກໍຈະໃຫ້ມາເປັນແອຫຼັງເນາະ ເບາະໜັງ ຕົວກວ້າງຂວາງສະດວກສະບາຍໂຕນີ້ ແລ້ວກໍພ້ອມກັບບ່ອນພັກແຂນ ຫຼືວ່າສາມາດຕັ້ງຈອກນ້ຳຈອກໃນເນາະ. ແລ້ວກໍຈະມີລຳໂພງເທິງເພດານ ຈະໃຫ້ມາເປັນເພດານສີດຳເດີຄັນນີ້. ໂອເຄເດີ ເລີ່ມຮັບປະກັນຄັນນີ້ ເລີ່ມເນາະ ທຸກຄັນທີ່ຣີວິວແມ່ນຮັບປະກັນເດີມ ບໍ່ຕຳບໍ່ປີນ. ເປັນຂອງອີຊູຊູດີແມັກເນາະ ຍັງບໍ່ທັນອະນາໄມ ທັງເກົ່າທັງຂາຍເດີ ບໍ່ຕຳບໍ່ປີນ ເມັດອອກເມັດອ່າງເນາະ ນະ ເມັດອ່າງເລີ່ມຈາກໂຮງງານ ພ້ອມກັບຢາງສະກົວໂຕໃໝ່ເລີຍເນາະ ຊົງໂລງຊົງລາງແໜ້ນ ບໍ່ທັນໄດ້ລົງດິນເນາະ ຢາງສະກົວ. ໜ້າປັດຖືວ່າໂຄດເທ່ເລີຍ ເຂັມໄມ້ 4000 ເນາະ ເຂັມນ້ຳມັນ ວັດຄວາມຮ້ອນຄວາມຮ້ອນ ຖືວ່າໃຫ້ມາຫຼູຫຼາ ພ້ອມກັບກ້ອງຖອຍເນາະ ເຊັນຊອກເຊັນເຊີຄົບ ເວລາເຮົາຖອຍຕ່າງໆ ເຮົາອວຍພວງມາລັອກພວງມາໄລ ເຊັນເຊີມັນກໍຈະປັບໄປຕາມລຳດັບເນາະ ຖືວ່າໃຫ້ຄວາມຫຼູຫຼາ ແລ້ວກໍພ້ອມກັບແອເປັນປຸ່ມເນາະ ສາມາດປັບໄດ້ຫຼາຍໂໝດເນາະ ຟັງຊັນຕ່າງໆ ແອສວຍໆ ປັບແບນ ປັບແບນໄດ້ທຸກຢ່າງເນາະ ສະດວກສະບາຍ ເປັນໂອໂຕ້ຂ້າງໜຶ່ງເນາະ. ປີ 25 ນຳໃຊ້ 26 ເນາະ ທ້າຍປີ 25 ໄດ້ຄັນ ຢາງນີ້ຄົບເດີມເນາະ ບໍ່ທັນໄດ້ແກະ. ເບິ່ງທາງໃນຫ້ອງຈັກ ທາງໃນຫ້ອງເຄື່ອງ ໂຕນີ້ເປັນຈັກໂຕໃໝ່ເດີ ຈັກ 2.2 ເນາະ ຈັກໂຕໃໝ່ ແຕ່ນິ້ມເນາະ ນິ້ມແຮງ ແລະ ປະຢັດນ້ຳມັນ ຫົວນອກຫົວນອນໃນສະພາບເດີມ ຄັນໜ້າເດີມໆເນາະ ທຸກຢ່າງໃນສະພາບເດີມ ບໍ່ຕຳບໍ່ປີນແນ່ນອນ. ຊຸດອາກຕ່າງໆເນາະ ແດງໆນີ້ເນາະ ຊຸດເມັດອາກຈາກໂຮງງານ ໝໍ້ໄຟໂຕໃໝ່ເນາະ ເລີ່ມຈາກໂຮງງານ ນີ້ຈັກງາມໆເລີຍເນາະ ຈັກນີ້ບໍ່ໃຫ້ຕິ ດີແມັກເນາະ ຄັກ ປະຢັດນ້ຳມັນເນາະ ທຸກຢ່າງ ຄິກອອກຄິກເກີ ເລີ່ມຈາກໂຮງງານເບິດ. ຈະຝາກໄປຕື່ມທຸກທ່ານເດີ ກັບອີຊູຊູດີແມັກເນາະ ໂຕລ່າສຸດເປັນເກດໂຕແຊັດ ຈັກ 2.2 ແມັກຟອດເນາະ ຄັນນີ້ໂຄດເທ່ເລີຍເນາະ ສະພາບມືໜຶ່ງເນາະ ລົດມືໜຶ່ງ ປີ 25 ນຳໃຊ້ 26 ລາຄາຄັນນີ້ຖືກຢູ່ 1,180,000 ບາດ. ມາເບິ່ງລົດຕົວຈິງກໍສາມາດໂອ້ລົມກັນໄດ້ ຕໍ່ລອງກັນໄດ້ ລົດຢູ່ປາກເຊເດີທຸກທ່ານເດີເນາະ ໂທກ່ອນທຸກຄັ້ງ 97330679 ມີຄ່າແນະນຳໃຫ້ສຳລັບພາຄົນມາຊື້ມາຂາຍເດີທຸກທ່ານເນາະ. ໂຕນີ້ໂປຣພິເສດສຳລັບຊ່ວງລະດູຝົນເນາະ ຕ້ອນຮັບລະດູຝົນ ມີຂອງແຈກຂອງແຖມເຕັມລະບົບ ເຕັມສະຕັອກຄັກແນ່ເດີ ໃຜມັກກໍທັກມາໄດ້. ຝາກຕິດຕາມທຸກຊ່ອງທາງ ເຈເອັນ ລາວຂາຍລົດລາວ ຮັບເອງ ໂຈນັດ ຈັນທະສອນ. ຂໍຂອບໃຈທຸກທ່ານ ແລ້ວເຈີກັນໃນຄລິບຕໍ່ໄປ.